3 ລ້ານ 5 ໝັ້ນໃຈແລ້ວບໍ່ບັດນີ້ນະ? ໂດຍ ໝັ້ນໃຈ ແຕ່ວ່າ ບໍ່ໄດ້ຂຶ້ນໄດ້ ຂຶ້ນກວ່ານີ້ບໍ່ໄດ້ໄດ້ເດ້. ໂດຍ ແຕ່ວ່າພະບາດຫັ້ນຂ້ອຍບໍ່ຮູ້ ຈັກເຂົາຢາກໄດ້ເທົ່າໃດຂ້ອຍບໍ່ຮູ້ຫັ້ນນະ. ຫ້ວຍ ຜູ້ບ້ານເວົ້າແພງ ໃຜຊິມາໃຫ້. ເອີ ພະບາດຫັ້ນມັນບໍ່ແພງລະຫວາ. ເຈົ້າໄປຫາເອງເດ້ ຄັນຜູ້ບ້ານເວົ້າແພງ. ເທົ່າໃດແລ້ວ? ລາວຢາກຮູ້ຈັກເດ້ ຜູ້ບ້ານມັນບໍ່ໄດ້ມີເງິນໃຫ້ເດ້. ຂ້ອຍຊິມາແຈ້ງເຈົ້າເລື່ອງຊື້ດິນແຫຼະ ແນວນີ້ນະ. ແຕ່ເຂົາຊື້ນຳນີ້ນັ້ນ ພໍ່ບ້ານກໍຍັງ 6 ແສນ ເຂົາຊື້ຢູ່ ປະມານ 6 ແສນ ພວກເຂົາຊື້ໃນນີ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເນາະ. ມື້ນີ້ກໍຢູ່ທີ່ບ້ານບ່າວສົງອີກແລ້ວ ກໍຊິມາແຈ້ງຂ່າວດີເພິ່ນ ພີ່ນ້ອງເນາະ. ເລື່ອງຫຍັງກະມາພົບລຸ້ນນຳກັນໃນຄລິບນັ້ນແຫຼະ ຊິວ່າຊິເປັນຫຍັງກະແລ້ວແຕ່ ພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ. ມາມື້ນີ້ກໍໄດ້ພໍ້ເພິ່ນຢູ່ເຮືອນຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ທາງບ່າວສົງ ແລະ ສາວທອງພຸ້ນ ພີ່ນ້ອງ ເຮືອນຊານເພິ່ນກໍໄດ້. ເຮົາມາມື້ນັ້ນຫຼັງພໍ້ເພິ່ນ ພີ່ນ້ອງເນາະ. ມາມື້ນີ້ກໍມີໂອກາດໄດ້ພໍ້ເພິ່ນ ພີ່ນ້ອງເອີຍ. ໜ້າຈະບໍ່ໄດ້ໄປກ່ຽວເຂົ້າບໍ່ ເອີ ດີນະ ຫຼືວ່າຈັ່ງໃດ ພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ ເຮືອນບ່າວສົງ. ສະບາຍດີເດີ ສະບາຍດີ ເດີທຸກຄົນ ສະບາຍດີສາວທອງ ບ່າວສົງ. ເອີ ໄປໃສມື້ນັ້ນຄືບໍ່ເຫັນ? ໄປຮັບຈ້າງນັ້ນແຫຼະ. ຮັບຈ້າງ? ໂດຍ ຮັບຈ້າງກ່ຽວເຂົ້າບໍ່? ຂ້ອຍໄປຫູບເຂົ້າ. ຫູບເຂົ້າແບບໃດ? ໂດຍ ຫູບເຂົ້າ ແບບຫູບອັນໃສ່ ໃສ່ເຄື່ອງປັ່ນບໍ່? ບໍ່ແລ້ວ ຫູບແບບຫູບໃສ່ ໃສ່ລົດໄຖບໍ່? ໃສ່ລານເຂົາເຈົ້າບໍ່? ອໍ ເມຍຫັ້ນໄປກ່ຽວເຂົ້າ. ເມຍໄປກ່ຽວເຂົ້າ. ຂ້ອຍຫູບຖືເດັກນ້ອຍໄປນຳເດ້. ຫູບຖືເດັກນ້ອຍໄປນຳ. ຂອງແມ່ມັນໄປແລ້ວເດ້. ແມ່ນະໄປຮັບຈ້າງ ວັນເທົ່າໃດເພິ່ນຈ້າງ? ແສນໜຶ່ງ. ວັນລະແສນ. ວັນລະແສນ. ໝົດແລ້ວ. ເບິດແລ້ວບາດ. ໂດຍ. ໄດ້ໄປຈັກມື້ໄປກ່ຽວເຂົ້າຮັບຈ້າງ? ມື້ດຽວ ສອງມື້. ມື້ດຽວສອງມື້. ຂ້ອຍຫັ້ນມື້ດຽວ. ຈ້າງຄືກັນບໍ່ ຫູບເຈົ້າກະ? ເພິ່ນຈ້າງຄືກັນບໍ່? ເຂົາຈ້າງຄືກັນ 80 ຂ້ອຍ. ອໍ ຫູບນີ້ບໍ່ແພງຊ່ຳກ່ຽວບໍ່? ບໍ່ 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 ຫູບເຮົາຮັບເໝົາເອົານະ ເປັນຊົ່ວໂມງ. ຫູບຮັບເໝົາ. ຫູບວ່າມື້ນີ້ນະ ເອົາມັນແລ້ວຊ່ຳນີ້. ໂດຍ. ໄດ້ໃຫ້ 80. ເຈົ້າພໍໃຈເຮັດ ເຈົ້າເຮັດ ບໍ່ພໍໃຈເຮັດ ເຈົ້າຢ່າຫັ້ນນະ. ຈັກໄຮ່ນະ ທັງໝົດເຈົ້າຫູບ 80 ນະ? ຫູບຫັ້ນບໍ່? ໂອ້ ເປັນ 10 ກວ່າໄຮ່ພຸ້ນ. 10 ກວ່າໄຮ່. ຈັກຄົນຫູບບັດ? ສອງຄົນ. ສອງຄົນ. ໝົດອັນນັ້ນ ໝົດຜູ້ເຈົ້າເຂົາຫັ້ນ ໝົດລວມທັງໝົດຜູ້ເຈົ້າຫັ້ນ ຫ້າຄົນ. ເຈົ້າເຂົາແດ່ເດ້. ເຂົາແບ່ງໃຫ້ແລ້ວນະ. ຊ່ຳນີ້ແຫຼະ ຂ້ອຍແລ້ວປະມານນີ້ແຫຼະ ປະມານ 1 ໂມງ. ແລ້ວ ບັດນີ້ເຂົາຮັບເໝົາຕໍ່ອີກ ກ່ຽວເຂົ້າອີກ. ໂອ້ ແບບວ່າເຂົາໃຫ້ກ່ຽວໄຮ່ໜຶ່ງ ຄັນເຂົາໃຫ້ຜູ້ລະ 20 ພັນ ສອງຄົນ ນຳຕໍ່ອີກຫັ້ນນະ. ພໍດີໄດ້ແສນໜຶ່ງ. ເອີ ຄັນກໍເມືອຕາເວັນ ຮັບເໝົາຕໍ່ອີກ. ລູກກໍປະແມ່ນແຖວໆໂຮມພຸ້ນແຫຼະ. ເບິດແລ້ວບໍ່ບາດ? ໂດຍ. ເບິດແລ້ວໝ່ອງໄປບັດນີ້ຕິ? ໝົດແລ້ວ. ເຂົາເລີ່ມຢາກແລ້ວເບິດແລ້ວບໍ່ແຖວນີ້ກະ? ເລີ່ມແລ້ວ. ເລີ່ມແລ້ວເນາະ. ມັນບໍ່ມີສອງອັນແຖວນີ້ເນາະ? ບໍ່ເດ້ ບໍ່ມີ. ມີແຕ່ເຂົ້າກາງເຂົ້າດໍເນາະ. ນັ້ນແຫຼະ ມີແຕ່ 1011 ເທົ່ານັ້ນແຫຼະ. ສ່ວນຫຼາຍມີແຕ່ 1011. 1011 ກໍເຂົ້າກາງໝົດ. ເພາະມາມື້ນັ້ນກໍເບິ່ງຄົນນຳບ້ານກໍຢາກງຽບຢູ່ມື້ນັ້ນເນາະ. ແມ່ນ. ມາມື້ນີ້ຄືວ່າມີຄົນມີຫຍັງຢູ່ພີ່ນ້ອງ. ແມ່ນ ອັນນ່າ ຜູ້ຍິງເຄິ່ງໜຶ່ງ ຜູ້ຊາຍເຄິ່ງໜຶ່ງ ຫັ້ນບອກອ້າຍ. ໃຜຜູ້ຍິງເຄິ່ງໜຶ່ງ ຊາຍເຄິ່ງໜຶ່ງ? ອ້າວ ຜູ້ໃດເພິ່ນນ້ອງ? ບອກວ່າເຂົາອອກນາຫັ້ນ. ເອີ ຜູ້ຍິງເດ້. ຜູ້ຍິງເຄິ່ງໜຶ່ງຕິອັນນັ້ນນະ? ຜູ້ຍິງຫັ້ນນະ. ຜູ້ຍິງ ຜູ້ຍິງຊົດໆນີ້. ມັນຢາກເປັນຜູ້ຊາຍ. ໂອ້ ອໍ ທອມບໍ່? ເອີ ທອມ. ມັນຢາກໄດ້ຜົວເດ້. ບໍ່ແມ່ນ ມັນຢາກໄດ້ເມຍ. ໂອ້ຍ ຢາກໄດ້ເມຍ. ເອີ ເອົາແລ້ວບາດນີ້ ຫາໃຫ້ເມຍແດ່. ຫາໃຫ້ເມຍ ບາດນີ້ ຄືຊິຢາກໄດ້ເມຍ. ເອົ້າ ແນວມັນເນາະ ວ່າເປັນຜູ້ຍິງ. ເຈົ້າມັນແຫຼະ. ລາວເຄີຍເອົາເມຍບໍ່? ບໍ່. ບໍ່ໄດ້ເຄີຍເອົາເນາະ. ຜູ້ຍິງເຄິ່ງໜຶ່ງ ຜູ້ຊາຍເຄິ່ງໜຶ່ງເດ້. ແລ້ວເຮັດແນວໃດບາດນີ້? ເບິດອັນນີ້ແລ້ວຊິໄປຫາເຮັດຫຍັງບາດ? ຍາມແລງ ບໍ່ມີແນວເຮັດ. ຄັນໝົດວຽກ. ດຽວເຮົາບໍ່ມີແນວເຮັດເນາະ. ຍາມແລງບໍ່ມີຫຍັງ. ນ້ອງໆ ເອື້ອຍໆ ເພິ່ນມາຢ້ຽມຈັກເທື່ອ ຕັ້ງແຕ່ເພິ່ນຊື້ກະຖາກກະຖັງມາໃຫ້? ບໍ່ໄດ້ມາເລີຍເດ້. ບໍ່ໄດ້ມາເລີຍບໍ່? ມາເທື່ອດຽວນັ້ນແລ້ວເລີຍ. ໂດຍ ຂອງເພິ່ນຢາກໃຫ້ເທື່ອດຽວຫັ້ນແຫຼະ. ເພິ່ນຢາກໃຫ້ເທື່ອດຽວ. ເຈົ້າບໍ່ໄດ້ຕິດຕໍ່ມາບໍ່? ບໍ່. ງຽບເລີຍເນາະ. ງຽບເລີຍ. ເພິ່ນມາເທື່ອດຽວແລ້ວເລີຍ. ຂອງເພິ່ນໝົດເທົ່ານັ້ນແລ້ວ ເພິ່ນຊື້ໃຫ້ກໍໝົດເທົ່ານັ້ນແລ້ວ. ເຂົ້ານ້ຳຈຳປາເດ້ ຄູ່ມື້ນີ້ກິນມາແຕ່ໃສ? ຈຳປາບໍ່ມີ ໝົດແລ້ວ. ຍັງໜ້ອຍດຽວກໍໝົດແລ້ວ. ກ່ຽວເຂົ້າ ເຂົ້າກໍບາງເທື່ອກໍຂ້ອຍເອົາເຂົ້າເຄິ່ງໜຶ່ງ ຜູ້ເອົາເຂົ້າແດ່ ເອົາເງິນແດ່. ເອົາເຂົ້າແດ່ ເອົາເງິນແດ່ ໄປກ່ຽວເຂົ້າຮັບຈ້າງນະ. ບໍ່ໄດ້ເອົາເງິນເບິດເລີຍ. ແລ້ວທາງເມຍພັດເອົາອັນເງິນ ຂອງຂ້ອຍພັດເອົາເຂົ້າ. ເພິ່ນເອົາເງິນໝົດ ພັດເດັກນ້ອຍພັດ ເພິ່ນບໍ່ຢາກກິນຕິ. ຄັນເອົາເຂົ້າໝົດນັ້ນ ເດັກນ້ອຍຢາກກິນ ກໍເອົາເງິນນຳແດ່. ເງິນດ້າມແສນເນາະ ລາງເທື່ອກໍບໍ່ຮອດແສນຊ້ຳ ໄປແຕ່ລະມື້. ບໍ່ຮອດດອກ ແຕ່ລະມື້ມາແຕ່ພຸ້ນໝົດແລ້ວໄດ້ 20 ພັນ ສອງຄົນ. ບາງໜ້ອຍ. ມື້ອື່ນຢາກໄປອີກ ຢາກອອກອັນຈາກບ້ານອີກ ເອົາອີກ. ໄປໃສ? ວ່າສົມມຸດເຮົາໄປຮັບຈ້າງນີ້ ເຮົາຢາກອອກໄປນານີ້ ທາງເອື້ອຍຫັ້ນ ຄັນມັນບໍ່ໃຫ້ ມັນບໍ່ເອົານ້ອງພຸ້ນ ດຽວຈະເປັນແລ້ວເນາະ ຊື້ໃຫ້ເລີຍພຸ້ນຂະໜົມ. ເຂົາໄປໃສດຽວ? ມັນໄປຫຼິ້ນ ມັນນອນຜູ້ໜຶ່ງ ຜູ້ນ້ອຍ. ຜູ້ໜຶ່ງໄປໂຮງຮຽນ. ໄປໂຮງຮຽນແນວໃດວັນເສົາ? ຈັກໄປຫຼິ້ນ ໄປຫຼິ້ນ. ບໍ່ຈັກຮອດລູກໄປໃສບັດນີ້ເນາະ. ໂອ້ຍ ຂ້ອຍລະປະມັນ ເຊົ້ານີ້ໄປຫາໜໍ່ໄມ້ ພາເດັກນ້ອຍມັນໄປຍາດເອົາເສຍ ມັນປັກໄປໃສໄປໃສ. ໄປຫາໜໍ່ໄມ້. ປາກະຊຽມ ເດັກນ້ອຍແບບຜູ້ຂີ້ດື້ຫັ້ນນະ. ຜູ້ຊາຍ. ຍາດເອົາເສຍມັນໄປແກງປະບັດນີ້ ຄົນທາງນັ້ນ ເຂົາແກງລູກເຈົ້າ. ເຂົາຫຍອກລູກເຈົ້າ. ບໍ່ໄດ້ຫຍອກແລ້ວ ເຂົາປະໄປດີແລ້ວ ເດັກນ້ອຍເຈີເດັກນ້ອຍຫັ້ນນະ. ເຂົາປະເລີຍເສຍມ. ເຈົ້າໄປເອົາບໍ່ບັດນີ້? ບໍ່ແລ້ວ ຂ້ອຍບອກພໍ່ເຂົາແລ້ວ ເອົາມາໃຫ້. ເຄີຍບໍ່ໃຫ້ເຂົາ ທາງພໍ່ເຂົາກໍຫາບໍ່ເຫັນບັດນີ້. ອໍ ເດັກນ້ອຍເຂົາປະ ເຂົາວ່າຊື້ໃຫ້ ຈັກລາວຊື້ຈັກເວົ້າແລ້ວ ບໍ່ຊື້ໃຫ້ກໍຢ່າ ເສຍປະລະ ເຮັດໄດ້ມັນບໍ່ມີ ສູ້ກັນສູ້ມີ ເດັກນ້ອຍກໍສູ້ກັນສູ້ເອົານະ. ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບໄກ່ຕາຍພາກ. ໄກ່ຕາຍພາກ. ໄກ່ຕາຍກໍກິນ. ກິນເລີຍ ບໍ່ມີອາຫານ. ມັນບໍ່ເປັນຫຍັງບໍ່? ບໍ່. ຊ່າງວ່າແທ້. ເຮັດແນວໃດກິນ? ກິນດິບ? ປີ້ງເອົາ ຫົວ. ດຽວວ່າຍ່າງແລ້ວກໍມາພາກິນດິບ. ບໍ່. ວ່າເຈົ້າ ໃຫຍ່ໝົດແລ້ວບໍ່ໄກ່ເຈົ້ານະ? ມັນພັກໄມ້ ມັນພັກໄຂ່ແລ້ວ. ໄກ່ເຈົ້າບໍ່ຕາຍພາກຄືໄກ່ຄົນອື່ນ? ໄກ່ຄົນອື່ນນີ້ເດ້ ໄກ່ ເຂົາເອົາໃຫ້. ພັກອັນນັ້ນແລ້ວໄດ໋ ພັກໄຂ່ແລ້ວໄດ໋. ໂອ້ ໄກ່ເຈົ້ານະພັກໄຂ່ແລ້ວ. ໂອ້ ຕາຍໄກ່ຕາຍພາກຍັງມາຄົວກິນຢູ່ເຮືອນ ມັນກໍຕິດໝູ່ມັນແຫຼະ. ເອີ ມັນຊິບໍ່ຕາຍໝົດຕິ. ໃຫ້ມັນຕິດລົດ. ເອົາແລ້ວ ຊ່າງວ່າແທ້ບັດ ມັນຕິດລົດເຈົ້າກໍຊິບໍ່ ໄກ່ເຈົ້າຊິບໍ່ຕາຍ ບໍ່ກິນອີກ. ບໍ່ຕິດ ຄັນເຮົາເຮັດແບບນີ້ບໍ່ຕິດ. ເອົາແລ້ວ ລາວມີວິທີເຮັດບໍ່? ໂອ້ຍ ເຮັດແນວໃດວິທີເຈົ້ານະ? ປ້ອນມັນຍັງບໍ່ກິນ ຍັງບໍ່ຕິດ. ຄັນມັນຢາກຕິດ ມັນບໍ່ຊິຍາກ ບໍ່ໄດ້ຍາກເດີ. ເປັດເຈົ້າບໍ່ນີ້ນະ? ນີ້ເປັດ. ບໍ່. ໂຕເທົ່າໃດເປັດຊ່ຳນີ້? ເປັດໂຕໃຫຍ່ເລີຍ. ນີ້ເດ້ ນີ້ເປັດຂ້ອຍນີ້. ໂຕເທົ່າໃດນີ້ເຈົ້າຂາຍ? ສອງໂຕຍັງໄປໃສ່. ເຂົາຂາຍ ໂອ້ຍ ເປັດຜູ້ນີ້ແພງເດ້ ເປັດຜູ້. ເປັດຜູ້ ຮະ? ແສນປາຍ. ນ້ອຍໆນີ້. ອັນນີ້ຫັ້ນບໍ່ແພງ ອັນນີ້ຫັ້ນ ອັນນີ້ໂຕໃໝ່. ບໍ່ ຊ່ຳນີ້ໂຕເທົ່າໃດຊ່ຳ? ວ່າໂຕເຮົາຄິດນີ້ແຫຼະ. ໂຕຜູ້ຫັ້ນ ຖືວ່າຊ່ຳນີ້ແສນປາຍນະ ຂ້ອຍກໍຍອມເດ້ເນາະ. ບໍ່ ໂຕຜູ້ຫັ້ນແພງ ອັນນີ້ໂຕແມ່. ໂຕແມ່ 50-60. ໂຕຜູ້ຫັ້ນ ຢູ່ບ້ານພຸ້ນນະແພງ. ໂຕ 150,000. ມື້ນີ້ຢູ່ບ້ານກໍເລີຍຊັກເສື້ອຊັກສົ້ງໃຫ້ລູກໃຫ້ເຕົ້າ. ໂດຍ. ບໍ່ ສາວທອງຊັກໃຫ້ຜົວຢູ່ບໍ່ ຫຼືວ່າໃຫ້ຜົວຊັກ? ບໍ່. ໃຜເປັນຄົນຊັກເຄື່ອງນີ້ ຮະ? ເມຍ ເມຍບໍ່ຄືຜົວ? ຜົວເຄີຍຊັກຢູ່ບໍ່? ບໍ່ເຄີຍ. ຕັ້ງແຕ່ໄດ້ເມຍນີ້ບໍ່ເຄີຍຊັກເສື້ອຈັກເທື່ອບໍ່? ໂອ້ ຂ້ອຍຊັກແຕ່ເສື້ອຂ້ອຍເອງ. ຮະ? ຂ້ອຍຊັກແຕ່ເສື້ອຂ້ອຍເອງເລີຍ ຊັກ. ຊ່ຳເສື້ອເຈົ້າເອງນະຊັກບໍ່? ເອີ. ແຕ່ຊັກຊ່ຳເສື້ອເມຍນີ້ບໍ່ຊັກ. ບໍ່ເຄີຍເດີ. ຊ່າງວ່າແທ້. ບໍ່ເຄີຍເດີ. ຈັ່ງວ່າ ບໍ່ເຄີຍ. ມັນເປັນຫຍັງ? ມັນຜິດ. ຜິດບໍ່? ໂດຍ ຜິດ. ເອົາ ຊ່າງວ່າແທ້ ບາດເຮົາບາຍເຮົາຫຍັງກັນຄືບໍ່ຜິດຊະ? ອ້າວ ຕົວນັ້ນມັນບໍ່ໄດ້ຜິດ. ຊ່າງວ່າແທ້ບາດນີ້ ຫາກໍໄດ້ຍິນແຫຼະເນາະ. ອ້າວ ຜິດເຂົາ ມັນແດດສ່ອງໜ້າເຈົ້າໄດ໋ ມັນຍັງໄດ້ບໍ່? ໄດ້ຄັບ. ຊ່ຳເສື້ອເມຍນີ້ບໍ່ໄດ້? ໂດຍ. ເອົາແລ້ວບາດນີ້. ໂອ້ ໄປຊັກເສື້ອໃໝ່ ໃໝ່ມັນ ຮະ ໜັກເຮົາແລ້ວ ຄັນວ່າເຮົາຊັກເສື້ອລູກເມຍ ໂອ້ ມັນໜັກເຮົາແລ້ວ. ຄັນຊັກເສື້ອລູກເມຍນີ້ຄືວ່າໜັກເຈົ້າ. ເອີ ມັນຜິດຄອງປະເພນີເດ້. ວ່າເນາະເຄີຍ. ແມ່ນບໍ່ສາວທອງ? ຖືໄປ. ແມ່ນບໍ່? ໂດຍ. ປິ່ນໜ້າມາພີ້ນະ ຈະປິ່ນໜ້າມາພຸ້ນນະ. ປິ່ນໜ້າມາຫາຂ້ອຍນີ້ ເອີ. ໝົດບ້ານທັງບໍ່ເຄີຍເດີ. ແມ່ນບໍ່? ໝົດບ້ານບໍ່? ເອົ້າ ຂ້ອຍຊິຖາມເມຍເຈົ້າບໍ່ຟ້າວ ເຈົ້າບໍ່ຟ້າວເວົ້າ ແມ່ນບໍ່ສາວທອງ? ໂດຍ. ເອີ. ເຈົ້າບໍ່ໄດ້ຕົວະແລ້ວຫວາ? ບໍ່. ຄັນຄົນມາສູ່ຫັ້ນໄດ້. ຄົນມາສູ່ແບບໃດ? ຄົນເພິ່ນວ່າມາສູ່ເຮືອນນີ້ ເຈົ້າຕ້ອງຊັກເດີ ເຈົ້າຊັກກໍໄດ້. ຄັນວ່າມາສູ່ເມຍ. ອໍ ຄຳວ່າມາເອົາເມຍຢູ່ນີ້ລະ ຢູ່ນີ້ເລີຍນະໄດ້. ໂດຍ. ຊັກກໍໄດ້. ຊັກໄດ້. ຄຳເຈົ້ານີ້ຄືວ່າເປັນຄົນບ້ານນີ້ໂດຍຕົງນີ້ ຊັກເສື້ອເມຍບໍ່ໄດ້. ໂດຍ ເພາະວ່າເຮົາຮີດຄອງເຮົາໄປເດ້. ເອົາ ໃຫ້ລົດໄຖໄປວິດກ່ອນ ມັນກໍຕ່າງກັນເນາະ ບໍ່ຈ້ອຍ. ມາຟັງເວົ້າຕ່າງກັນເລີຍ. ເອີ ບໍ່ເຄີຍເດ້. ບໍ່ເຄີຍເນາະ. ເຈົ້າເຮັດແນວໃດ ຜູ້ຊາຍຊັກເຄື່ອງເຂົາເອງ ແຕ່ຄັນຊັກເຄື່ອງເຂົາເອງ. ໂອ້ ໂອ້ ກໍຊັກ ມັນກໍ ຫຼາຍໂພດຫັ້ນແຫຼະເນາະ. ເອີ ຜູ້ຊາຍຊັກເຄື່ອງຊິວ່າບໍ່ມີ. ບໍ່ມີເດີ ແຖວນີ້ບໍ່ມີຕິ? ບໍ່ມີ. ເຈົ້າເວົ້າໂລດ ເຂົາບໍ່ເຊື່ອ ເຈົ້າຖາມໂລດບໍ່ເຊື່ອ. ອໍ ວ່າລາວເຄີຍ. ແມ່ນບໍ່ສາວທອງ? ເຄື່ອງຜູ້ຍິງຄືໄດ້. ຄັນວ່າ ຄຳໄລ່ເມຍນີ້ຊ່ຳໄລ່ຕູ້ເສື້ອຜ້າ ອັນຊັກເຄື່ອງເສື້ອຜ້ານະເຈົ້າເນາະ. ຖ້າໄລ່ເມຍນີ້ເນາະ ເອີ ຊ່ຳໄລ່ຮອດເຄື່ອງຊັກຜ້າພຸ້ນແຫຼະເນາະ. ເອີ ເອີ ເວົ້ານັ້ນກໍແມ່ນ. ເອົ້າ ເນາະ ມີແຕ່ເມຍຊັກເນາະ. ເອີ. ມັນຄືຂະໜາດເຄື່ອງລູກກໍຍັງບໍ່ຈັບບໍ່ໄຫວເລີຍ ອັນລູກນ້ອຍນະ ອັນລູກໃຫຍ່ເລີຍ. ສົມມຸດວ່າ ອັນນີ້ແຄ່ສົມມຸດເດີ ສົມມຸດວ່າເມຍປະເດ້ຊະ ລູກຢູ່ກັບເຈົ້າເດ້ຊະ ເຈົ້າຊິບໍ່ຊັກຊະບໍ່? ລູກຢູ່ເຮົາຈຳເປັນເດ້. ອ່ານ ວ່າຕົວນັ້ນຄືວ່າຈຳເປັນຊະເນາະ. ຂອງລູກ ບໍ່ແມ່ນຂອງເມຍເດ້. ຄັນຂອງເມຍລະບໍ່ໄດ້ເລີຍ. ບໍ່ໄດ້ເລີຍ. ຮີດຄອງປະເພນີຂອງຂ້ອຍມັນໄປນຳເຈົ້າໂລດເດ້. ອໍ. ເອີ. ແລ້ວເຮົາມີແບບເຮົາມີເຮືອນມີຊານ ມັນໄປງຽບແມ່ນຫັ້ນໂລດ. ອໍ. ອັນນີ້ມັນຮັກຂ້ອຍ. ປັ່ນເຂົ້າກໍປັ່ນຢູ່ບ້ານເດີບັດນີ້ເນາະ. ເອີ ປັ່ນຢູ່ບ້ານ. ອໍ ມັນຊິບໍ່ຄັນຄາຍ ຄັນຄາຍບໍ່? ເສື້ອຜ້າເຈົ້າເກັບແມ ມັນບໍ່ຄັນຄາຍບໍ່? ເສື້ອຜ້າລູກເຈົ້າ. ໄປນຳເພິ່ນໄປ. ອໍ. ນີ້ແຫຼະພີ່ນ້ອງເອີຍ. ມາຈອດຫັ້ນກໍປັ່ນຫັ້ນໂລດນະ ລົດຕົວນີ້ນະ. ອໍ ເອົາລົດປັ່ນຄືກັນອີກນັ້ນກະ. ອັນນີ້ລົດປັ່ນຄືກັນ. ຮະ? ຊິມາປັ່ນ ລົດໄຖຫຼາຍແທ້ມື້ ກໍໄຖຫຼາຍອີ່ຫຼີເຂົາກໍເນາະ. ເຂົາຄືໄດ້ເຂົ້າຫຼາຍແທ້? ເອົາເຂົ້າໄປຫຼາຍລ້ານ. ອໍ. ລ້ານສອງ ລ້ານສາມ ຢູ່ໂຮມກັນມັນກໍໄດ້ເດ້. ລ້ານສອງ ລ້ານສາມ. ຈັກສອບເຂົາເອົາສອບໜຶ່ງ? ສອບໜຶ່ງກໍ 15 ສອບ ສອບໜຶ່ງ. ອໍ 15 ສອບນີ້ເຂົາໃຫ້ສອບໜຶ່ງເລີຍ. ໂດຍ. ບ້ານເຮົາບັດ 20 ພຸ້ນເດ້ເນາະ. ໂອ້ ປັ່ນໄດ້ຊັ້ນ. 20 ສອບ ສອບໜຶ່ງບ້ານຂ້ອຍ. ພໍປັ່ນ. ພໍປັ່ນ. ອັນນີ້ຫັ້ນ ຄັນສົມມຸດ ເປັນຫຍັງຊິຈັບເປັດເອົາໃຫ້ຊຸມຂ້ອຍບໍ່? ຫວາ ດຽວວ່າຈັບເປັດໃຫ້ເມືອຕົ້ມນະ. ເປັດກຳລັງຊິລ້ຽງ ໂອ້ຍ ເດືອນ 5 ພຸ້ນຍັງຊິເອົາໄປຕົວຜູ້ຫັ້ນ. ອໍ. ເລື່ອງໄປ ສາວທອງ. ເຊົ້ານີ້ເຂົາມາຖາມເລື່ອງດິນ. ໃຜ? ດິນໃສອີກ? ດິນອ້າຍວ່າຫັ້ນນະ. ອໍ. ເພິ່ນວ່າແນວໃດ? ເພິ່ນວ່າແນວໃດ? ເພິ່ນວ່າ ເຈົ້າບອກລະອຽດແລ້ວບໍ່? ເພິ່ນວ່າ ບອກວ່າແນວໃດ? ເອົາເລົ່າລາຍລະອຽດໃຫ້ຟັງຢູ່. ເລົ່າໃຫ້ຟັງໄງ. ເພິ່ນວ່າເວົ້າລະອຽດແລ້ວ ກັບອັນ ນ້າສາວເຂົາ ເຈົ້າຕ້ອງເວົ້າລະອຽດ ຂ້ອຍບໍ່ໄດ້ຮ້າຍເຈົ້າດອກ ຂ້ອຍບອກຊື່ ລາວວ່າ ລູກໃພ້ເພິ່ນນະ ເພິ່ນເປັນໃພ້ ແບບນ້າສາວເຂົາເປັນໃພ້ເພິ່ນນະ ແຕ່ພວກປູ່ເພິ່ນຫັ້ນມາເວົ້າ ຢ້ານເຈົ້າບໍ່ໄດ້ຫັ້ນ ລາວວ່າ ຂ້ອຍບອກຊື່ ເຈົ້າເວົ້າລະອຽດແລ້ວບໍ່? ຂ້ອຍເວົ້າແລ້ວ. ເວົ້າຊ່ຳນີ້ ເພິ່ນໃຫ້ເຈົ້າຊື້ບໍ່? ຮະ? ເພິ່ນໃຫ້ເຈົ້າຊື້ບໍ່ ຫຼືວ່າແນວໃດ? ກໍລາວໃຫ້ຂ້ອຍຊື້ຫັ້ນແລ້ວ. ຊື້ນັ້ນ ອັນນີ້ຊິຂໍຖາມນ້ອງເບິ່ງ ຊື້ນັ້ນ ເອົານາຍບ້ານມາຫຍັງໄປແທກຄັກແນ່ບໍ່? ໂດຍ ເອົານາຍບ້ານແລ້ວ. ນາຍບ້ານໄປແທກຄັກແນ່ວ່າໃຫ້ຊ່ຳນັ້ນຊ່ຳນີ້. ນາຍບ້ານນັ້ນແບບວ່າເອົານາຍບ້ານມາເບິ່ງນຳຫັ້ນນະ. ເປັນຫຼັກຖານ ເພິ່ນເຮັດໃບ ເປັນຫຼັກຖານ ພໍ່ປູ່ເຂົາຢູ່ທາງພຸ້ນກໍເບິ່ງໝົດແລ້ວ ຄັນແບບມີເງິນມາໃຫ້ເຂົາແລ້ວນະ. ມາລູກເຕົ້າເພິ່ນກໍຮູ້ ຮັບຮູ້ແລ້ວ ລູກເຕົ້າທາງ ໝົດ ທາງຜົວທາງນັ້ນເດ້. ນ້າບ່າວເຂົາຢູ່ພຸ້ນກໍໄປນຳກັນໝົດ. ເຮັດຄ່ານີ້ຄ່ານີ້. ຫຼັກໆ ມັນມີຫຼັກໆ ເຂົາຊິຝັງໃຫ້ໃໝ່ ຄັນມັນບໍ່ມີນະ. ບໍ່ມີກໍເຮົາເອົາຜ້ານີ້ພັນໂລດແລ້ວ ປອກກົກໄມ້ໄວ້ພຸ້ນ. ໂອ້ຍ ພັນກົກໄມ້ນີ້ ເອົາໄປຕາມກົກໄມ້ເນາະ. ຕາມກົກໄມ້ກໍເອົາອັນ ຜ້າ ອັນນັ້ນ ເອົາສຽມກັບນັ້ນໄປນຳແດ່ເນາະ ເຫັນໄມ້ຫຼອນໄມ້ຫຍັງກໍຂຸດຝັງໄປນຳ ຄ່ານັ້ນຄ່ານີ້. ເພິ່ນຊິຂາຍເທົ່າໃດ? ເອົາ ຂ້ອຍຖາມເຈົ້າກ່ອນ ຕອນນີ້ນະ. ຊ່ຳຂ້ອຍເວົ້າໃສ່ອ້າຍຫັ້ນແຫຼະ. ເທົ່າໃດ? ເທົ່າໃດແລ້ວ? 3 ລ້ານ 5. 3 ລ້ານ 5. ໃສວ່າ 3 ລ້ານນະ? ໂອ້ຍ 3 ລ້ານ 5 ຂ້ອຍວ່າ. ຈະເປີດດູ ຄັນບໍ່ເຊື່ອໂຕເກົ່າຫັ້ນ ຄັນບໍ່ 3 ລ້ານ 5 ໂລດ. 3 ລ້ານ 5 ແລ້ວກໍເຂົາເສຍເອງບໍ່? ຄ່າຜູ້ບ້ານຜູ້ຫຍັງ? ຄ່າຜູ້ບ້ານເດ້ບັດນີ້ ຄ່າຜູ້ບ້ານໄປເດ້ບັດ. ຈັກແລ້ວໂຕນັ້ນ. ຫັ້ນ ຫັ້ນ ເຈົ້າຕ້ອງຄຸຍກັບເຂົາ. ມັນກົວແລ້ວ ຄັນວ່າແບບນັ້ນ. ເອົ້າ ມັນກໍການຊື້ການຂາຍດິນມັນຕ້ອງມີແລ້ວວ່າ ຄ່າເສຍທຳນຽມ. ມີແຫຼະ. ຜູ້ບ້ານນະເຂົາເອົາເທົ່າໃດ? ຜູ້ບ້ານບໍ່ຈັກ. ເຂົາຊິເສຍເອງບໍ່ 3 ລ້ານ 5 ນະ? ເຈົ້າບໍ່ໄດ້ຕໍ່ລາວບໍ່? ບໍ່. ດິນນັ້ນ ຕໍ່ໝົດເທົ່ານັ້ນແລ້ວ. ຕໍ່ໝົດເທົ່ານັ້ນ. ດິນກວ້າງກໍນັ້ນຫັ້ນ ໄຮ່ນາຫັ້ນສີ່ໄຮ່ ແລະດິນໂຄກອີກຕໍ່ໄປຫັ້ນນະ. ບໍ່? ມີໄຮ່ນານຳ. ແມ່ນແຫຼະ. ໄຮ່ນາສີ່ໄຮ່ ມີໄຮ່ນາສີ່ໄຮ່ ໄດ້ກັບດິນອີກ. ໂດຍ. ເພາະວ່າເລື່ອງນີ້ຕ້ອງເວົ້າໃຫ້ມັນລະອຽດ ເພາະວ່າຖ້ານາຍບ້ານເພິ່ນໄປ ເພິ່ນກໍຢາກໄດ້ຄ່າກິນນ້ຳກິນໃນເນາະ. ແມ່ນ. ຄ່າມິກຄ່າຊໍເພິ່ນ ມັນຕ້ອງມີຢູ່ແລ້ວ ຊື້ຢູ່ໃສມັນຕ້ອງມີຢູ່ແລ້ວ ໂຕນີ້. ຕ້ອງມີ. ເຈົ້າຕ້ອງຖາມເພິ່ນວ່າ ເພິ່ນຊິເປັນຄົນອອກບໍ່ ເຈົ້າຂອງດິນ? ບໍ່ລະ ເຈົ້າຂອງດິນບໍ່ໄດ້ອອກເດ້. ຮະ? ລະບໍ່ໄດ້ອອກເດ້ ມີແຕ່ເຮົານີ້ແຫຼະອອກ. ຄົນຊື້ນະອອກ. ອອກແລ້ວ. ເຈົ້າມີຢູ່ບໍ່ຊະເງິນ ສົມມຸດວ່າເພິ່ນຢາກໄດ້ນະ? ບໍ່ມີ. ຮະ? ບໍ່ມີເລີຍ. ຫັ້ນ ເຮັດແນວໃດຊັ້ນ? ເຮັດແນວໃດບາດນີ້ ຊິໄດ້ບາດນີ້? ຈັ່ງວ່າແລ້ວໂຕນີ້. ບັດມີເງິນຊື້ ບັດເງິນທີ່ໃຫ້ຜູ້ບ້ານນະ ເຈົ້າຊິເອົາມາແຕ່ໃສບາດນີ້? ບໍ່ມີ. ຫັ້ນ ເຈົ້າຕ້ອງຖາມເຂົາໃຫ້ລະອຽດຕິ. ຂ້ອຍຖາມແລ້ວ ເຂົາວ່າບໍ່ໄດ້ອອກເດ້. 3 ລ້ານບໍ່ໄດ້ບໍ່? ເຮົາຊິເສຍຜູ້ບ້ານເອງ. ໝົດເທົ່ານັ້ນແລ້ວ ເຂົາວ່າ. ເອົາເລີຍ. ຂ້ອຍເອົາໃຫ້ເຈົ້າໝົດເທົ່ານັ້ນແລ້ວ ລາວວ່າ. ອັນນັ້ນຂ້ອຍຢ້ານເຈົ້າມີ ຄັນຂ້ອຍຢາກວ່າ 4 ລ້ານພຸ້ນແຫຼະ ເພິ່ນວ່າຫັ້ນ. ຍັງເວົ້າຫຍັບຂຶ້ນໄປອີກບາດ. ຍັງຫຍັບຂຶ້ນໄປ. ບໍ່ໄດ້ຫຍັບ ເພິ່ນເວົ້າເຜື່ອນະ. ຮະ? ເພິ່ນເວົ້າອັນນີ້ໃຫ້ຂ້ອຍໃຫ້ເຈົ້າມີ ຂ້ອຍໃຫ້ ຂ້ອຍ ອໍ ປັນໃຫ້ເຈົ້າ. ປັນ. ຄັນຂ້ອຍຈະຂາຍແທ້ຫັ້ນ ລາວວ່າກວ່າຮອດນັ້ນພຸ້ນ. ນັ້ນນະ. ຜູ້ໃດນາລາວຕໍ່ໜ້າມາພຸ້ນ ເຫັນນະ ເຮືອນນາຖຽງໃຫຍ່ຫັ້ນ. ຕໍ່ໜ້າມາແຕ່ພຸ້ນຫັ້ນ ຂຶ້ນໂນ່ນນັ້ນໜ້ອຍໜຶ່ງ ເຮືອນເພິ່ນແຫຼະໃຫຍ່ນັ້ນ. ຢູ່ເບື້ອງໃດນານະ? ເອີ ທາງຕົວຫັ້ນເດ້ ທາງເມືອນີ້. ທາງໃຫຍ່ສຸດພຸ້ນເດ້ ບ່ອນສຸດ. ທາງໃຫຍ່ພຸ້ນ 3 ລ້ານ 5 ໝັ້ນໃຈແລ້ວບໍ່ບັດນີ້ນະ? ໂດຍ ໝັ້ນໃຈ ແຕ່ວ່າ ບໍ່ໄດ້ຂຶ້ນໄດ້ ຂຶ້ນກວ່ານີ້ບໍ່ໄດ້ໄດ້ເດ້. ໂດຍ ແຕ່ວ່າພໍ່ບ້ານຫັ້ນຂ້ອຍບໍ່ຮູ້ ຈັກເຂົາຢາກໄດ້ເທົ່າໃດ ຂ້ອຍບໍ່ຮູ້ຫັ້ນນະ. ຫ້ວຍ ຜູ້ບ້ານເວົ້າແພງ ໄປຊິມີໃຫ້. ເອີ ພໍ່ບ້ານຫັ້ນມັນບໍ່ແພງລະຫວາ. ເຈົ້າໄປຫາເອງເດ້ ຜູ້ບ້ານເວົ້າແພງ. ເທົ່າໃດແລ້ວ? ມັນຢາກຮູ້ຈັກເດ້ ຜູ້ບ້ານມັນບໍ່ໄດ້ມີເງິນໃຫ້ເດ້. ຂ້ອຍຊິມາແຈ້ງເຈົ້າເລື່ອງຊື້ດິນແຫຼະ ແນວນີ້ນະ. ແຕ່ເຂົາຊື້ນຳນີ້ນັ້ນ ພໍ່ບ້ານກໍຍັງ 6 ແສນ ເຂົາຊື້ຢູ່. ປະມານ 6 ແສນ ພວກເຂົາຊື້ໃນນີ້ນະ. ເຮັດໄປແຕ່ດິນ ເຮັດອັນນັ້ນມັນເຮືອນມັນນະ. ເອີ ພຸ້ນ ຢູ່ໄດ້ ເຮືອນດິນ. ນັ້ນແຫຼະ ເສຍຜູ້ບ້ານ 6 ແສນນະ. ເຈົ້າຊິມີໃຫ້ເຂົາບໍ່ວ່າ 6 ແສນບາດ? ຈັ່ງວ່າເດີ. ອັນນັ້ນເຂົາຊິເວົ້າແນວໃດ? ຂ້ອຍມາແຈ້ງເຈົ້າກ່ອນ ຂ້ອຍຊິໃຫ້ເຈົ້າ ມື້ອື່ນນະ ເຈົ້າວ່າງຢູ່ບໍ່ລະ? ໂດຍ ວ່າງ ຢູ່ເຮືອນຢູ່. ໂດຍ ຢ້ານແຕ່ຄັນວ່າເລື່ອງນັ້ນ ຢ້ານແຕ່ພໍ່ບ້ານບໍ່ວ່າງ. ອ້າວ ພໍ່ບ້ານໄປໃສຊັ້ນ? ພໍ່ບ້ານອອກນາ ອອກນາ. ເຈົ້າກໍໄປ ຕອນນີ້ເພິ່ນຢູ່ໃສຕອນນີ້? ຕອນນີ້ຢູ່ນາ ບ້ານນະ. ເຈົ້າໄປຖາມເພິ່ນນະ ຄຸຍກັບເພິ່ນ ວ່າ ຄຳວ່າເຮົາໃຫ້ໄປເບິ່ງ ຫຼືວ່າໄປຈົດໄປແຕ້ມ ບັດຄຳວ່າເຮົາຊິນັ້ນນະ ເຈົ້າໄປຄຸຍກັບເຈົ້າຂອງດິນອີກເທື່ອໜຶ່ງ. ຈັກໜ້ອຍບັດມາບັດວິເວົ້າປີ້ນພຸ້ນປີ້ນພີ້ບໍ່ໄດ້ເລີຍແຫຼະບັດນີ້ ຢ່າເລີຍແຫຼະບັດນີ້. ບໍ່ໄດ້ປີ້ນ ທາງເຈົ້າຂອງນາບໍ່ປີ້ນຢູ່ແລ້ວ ເພາະວ່າຂ້ອຍໝັ້ນໃຈວ່າບໍ່ປີ້ນ ເພາະວ່າຂ້ອຍວ່າລະອຽດແລ້ວ. ບໍ່ ກັບນ້າສາວຂ້ອຍເອງ ບໍ່ວ່າຄົນອື່ນເນາະ. ຄົນອື່ນຫັ້ນແມ່ນອີ່ຫຼີ ປີ້ນອີ່ຫຼີ. ຟັງເບິ່ງຊະ ຄັນປີ້ນນະບໍ່ໄດ້ເດ້. ຮະ? ຄັນປີ້ນນະບໍ່ໄດ້ເດ້ ຢ່າເລີຍ ບໍ່ໄດ້ເລີຍ. ຟັນໄດ້ໃສ່ ເອົ້າ ສ້າງວ່າແທ້ວ່າ ຊິຕີຜົວແລ້ວບັດນີ້. ໂອ້ຍ ປີ້ນໄປປີ້ນມາບໍ່ໄດ້ແລ້ວເນາະ ສາວທອງ. ບໍ່ ບໍ່ຢາກ ຊື່ ໝັ້ນໃຈເລີຍ. ເຈົ້າຕ້ອງໄປຄຸຍຜູ້ບ້ານເດີ. ຂ້ອຍຖາມແລ້ວເດ້ ຂ້ອຍຖາມວ່າ ເອົາ ເຈົ້າບອກລາວຈະດີແລ້ວ ສຽງອັນປັ່ນເຂົ້າຫຼັງ. ຢູ່ເຮືອນເຂົາວ່າ ເຈົ້າຕ້ອງຄຸຍຜູ້ບ້ານ ຖາມຜູ້ບ້ານວ່າ ຄັນວ່າເຮົາໃຫ້ໄປເບິ່ງນຳນີ້ ເຈົ້າຊິເອົາເທົ່າໃດ ເທົ່າໃດ ເທົ່າໃດ. ເວົ້າຫຼາຍມັນກໍບໍ່ມີແລ້ວ ເງິນມັນມີແຕ່ຊ່ຳ ຂ້ອຍຄິດວ່າແຕ່ທີແລກວ່າ 3 ລ້ານເນາະ ຂ້ອຍເລີຍເອົາມາຊ່ຳນັ້ນ ເອົາວ່າ 3 ລ້ານ 5 ມັນກໍ ຫ້ວຍ ມັນຊິບໍ່ໄດ້ນາເຈົ້າເດ້ ບັດຄ່າຜູ້ບ້ານມັນບໍ່ມີເດ້ບາດນີ້. ຂ້ອຍຊິມາແຈ້ງເຈົ້າເລື່ອງດິນນີ້ແຫຼະ ຂ້ອຍຊິໄປຊື້ດິນໃຫ້ ຂ້ອຍຍາກນຳຄ່າຜູ້ບ້ານເຈົ້ານີ້ແຫຼະ ນີ້ນະ. ເຈົ້າຊິເວົ້າແນວໃດນີ້ ນີ້ ຕ້ອງໄປຄຸຍກັບເພິ່ນເດ້ ຄັນວ່າເພິ່ນຊິອອກນຳເຄິ່ງໜຶ່ງ ເຮົາເຄິ່ງໜຶ່ງ ມັນກໍຍັງຄືເດ້. ບໍ່ ສ່ຳນັ້ນເພິ່ນບໍ່ໄດ້ເອົາເລີຍ. ຕ້ອງຄຸຍໃຫ້ລະອຽດ ຕ້ອງມີຜູ້ບ້ານ ແລ້ວກະວັດແທກໄປນຳແລ້ວເອີຍ ເຂົາຊິເອົາເທົ່າໃດ ເຈົ້າຕ້ອງໄປຖາມເດີ ວ່າຄ່າຜູ້ບ້ານເພິ່ນຊິເອົາເທົ່າໃດ. ເຂົ້າໃຈແລ້ວຫວາ ເຂົາເວົ້າ ຢ່າເວົ້າເດ້ ເວົ້າແພງ ບໍ່ໄດ້ຍິນເນາະ. ເຈົ້າຫາໄດ້ບໍ່ ຄັນເວົ້າແພງ? ທຳມະດາ ຂ້ອຍບໍ່ຊິເອົາແພງກວ່ານັ້ນບໍ່ເນາະ. ເອົ້າ ຂ້ອຍບໍ່ຈັກແຫຼະ ບ້ານເຈົ້າເນາະ ຂ້ອຍບໍ່ຮູ້. ອັນນີ້ຫັ້ນແມ່ນເຂົາເຮັດອັນນັ້ນຂ້າງໃນບໍ່? ເອົ້າ ຕ້ອງເຮັດໃບຊື້ຂາຍນຳຕົວະ. ລາວເຮັດໃຫ້ໃບນັ້ນເດ້ ໃບຕາດິນນັ້ນ. ບໍ່ແພງດອກ ເຂົາຊື້ໃນນີ້ຍັງ 6 ແສນໜຶ່ງ. ເຂົາກໍຊື້ດິນຄືກັນ ຈັກ 4-5 ແສນບໍ່ໄດ້ບໍ່? ຖາມເຂົາ. ບໍ່ຢາກບໍ່ໄດ້. ຮະ ບໍ່ດຳແລ້ວ ຫົກ ໃນຄັນເວົ້າໄວ້ຫົກເລີຍ. ຈັ່ງໃດກໍມື້ອື່ນຄ່ອຍຄຸຍກັນ ເຈົ້າບໍ່ຕ້ອງໄປ ຫ້າມປີ້ນໄປປີ້ນມາໄດ້ ປີ້ນບາດນີ້ບໍ່ໄດ້ໄດ້ເດ້ບາດນີ້. ຂ້ອຍມີເງິນຊ່ຳນັ້ນ ຂ້ອຍຊິເວົ້າວ່າ ແມ່ນລະວ່າ ບອກໃຫ້ເຂົ້າໃຈ. ຕ້ອງໃຫ້ເພິ່ນໄປເຊັນໄປແຕ້ມຫຍັງໃຫ້ລຽບຮ້ອຍເດ້ ມີໃບລາຍເຊັນ ລາຍລັກອັກສອນ ວ່າຊື້ລາຄານີ້ເທົ່ານີ້ເທົ່ານີ້ເປັນຂອງເຈົ້າ ຊື່ເຈົ້າຊື່ຂ້ອຍນະຮະ ເຈົ້າກໍຂາຍບໍ່ໄດ້. ເຂົ້າໃຈວ່າເຈົ້າຂາຍ ຂ້ອຍມາເອົາຂອງຂ້ອຍ. ແມ່ນລະຫວາ? ຄັນຊິເຮັດຢູ່ເຮັດກິນ ເຮັດກິນໄດ້ຢູ່ໄດ້ ເທົ່າລູກເທົ່າຫຼານພວກເຈົ້າ ເຂົ້າໃຈແລ້ວຫວາ? ເທົ່າລູກເທົ່າຫຼານ. ຄັນພວກເຈົ້າເອົາໄປຂາຍຫັ້ນຂາຍນີ້ ຂ້ອຍບໍ່ໃຫ້. ເຂົ້າໃຈແລ້ວຫວາ ຂ້ອຍເວົ້າ? ເຈົ້າຕ້ອງໄປຖາມນ້າສາວເຈົ້າໃຫ້ລະອຽດ ແລ້ວກໍໄປບອກຜູ້ບ້ານເດີມື້ອື່ນນະ. ອ້າຍມາເລີຍຕິມື້ອື່ນ? ມາຕົວະ ຊິມາຊື້ໃຫ້. ມາປະມານ 10 ໂມງໃຫ້ຮອດເລີຍ. ສວຍໆນີ້ແຫຼະ 10 ໂມງ ເກົ້າ ເຂົາພັດຢາກພາວໄດ້ຫັ້ນນະ. ອໍ 10 ໂມງ 11 ໂມງນີ້ແຫຼະ ປະມານນີ້ ເພື່ອອັນນັ້ນ. ພວກບ້ານນີ້ເຂົາຢາກພາວແດ່ ເພາະວ່າຢ້ານຝົນຕົກຫັ້ນນະ. ຕົກທາງນາເຂົາເນາະ. ໂອເຄ ຂ້ອຍມາແຈ້ງເຈົ້າສ່ຳນີ້ແຫຼະ ມື້ອື່ນຄ່ອຍວ່າກັນ. ໂອເຄ ສະບາຍດີຊັ້ນ ສະບາຍດີສາວທອງ.